ການຈັດຫາງານທີ່ເຈົ້າວາງໃຈ ມາສະໝັກງານມື້ນີ້ ພ້ອມເລີ່ມງານມື້ອື່ນເລີຍເດີ. ແລະ ສຳລັບຄົນໃດທີ່ກຳລັງຊອກຫາວຽກເຮັດງານທຳຢູ່ໃນກຸງເທບຕອນນີ້ ແມ່ນເຂົ້າມາກອກໃບສະໝັກດ້ວຍຕົນເອງໄດ້ເລີຍ. ແລະ ມື້ນີ້ມີງານມາສະເໜີພີ່ນ້ອງເດີ ມີງານຢູ່ 10 ງານ. ສ່ວນໜ້າງານທີໜຶ່ງຈະເປັນແມ່ບ້ານທົ່ວໄປ ຄ່າຈ້າງຈະໄດ້ 12,000. ບ່ອນເຮັດງານນີ້ແມ່ນຢູ່ປະທຸມທານີ ມີເຈົ້ານາຍຢູ່ສາມຄົນ ບໍ່ມີສັດລ້ຽງ. ເຮັດໜ້າທີ່ທຳຄວາມສະອາດບ້ານ ຊັກຜ້າ ລີດຜ້າ ແລ້ວກໍຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນແມ່ບ້ານທົ່ວໄປ ເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ສີລົມ ມີເຈົ້ານາຍຢູ່ສີ່ຄົນ ບໍ່ມີສັດລ້ຽງ. ອັນນີ້ກໍຈະເປັນແມ່ບ້ານເນາະ. ສ່ວນໜ້າງານທີສາມຈະເປັນແມ່ບ້ານດູແລຜູ້ສູງອາຍຸ ຄ່າຈ້າງນີ້ແມ່ນ 14,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ນົນທະບູລີ ມີເຈົ້ານາຍສອງຄົນ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 88 ປີ. ສ່ວນໜ້າງານທີສີ່ຈະເປັນແມ່ບ້ານທົ່ວໄປ ຄ່າຈ້າງນີ້ແມ່ນ 13,000 ມີວັນຢຸດໃຫ້ 2 ວັນເນາະ. ນີ້ບ່ອນເຮັດງານນີ້ແມ່ນຢູ່ລາດພ້າວ ມີເຈົ້ານາຍສອງຄົນ ມີໝາໜຶ່ງໂຕເນາະ ຂໍຄົນທີ່ບໍ່ຢ້ານໝາ. ສ່ວນງານທີຫ້າຈະເປັນແມ່ບ້ານພີ່ລ້ຽງນ້ອງ ອັນນີ້ຄ່າຈ້າງ 14,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ພະລາມ 9 ຫຼືວ່າຢູ່ລາມຄຳແຫງ ມີເຈົ້ານາຍສາມຄົນ ມີແມ່ບ້ານຢູ່ແລ້ວໜຶ່ງຄົນ ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້. ສ່ວນໜ້າງານທີຫົກຈະເປັນແມ່ຄົວ ກໍຄືເງິນເດືອນ 13,000 ເຖິງ 15,000. ບ່ອນເຮັດງານນີ້ແມ່ນຢູ່ສະໝຸດສາຄອນ ມີເຈົ້ານາຍສີ່ຄົນ ມີແມ່ບ້ານຢູ່ແລ້ວໜຶ່ງຄົນ ກໍຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້ເນາະ. ສ່ວນງານທີເຈັດຈະເປັນແມ່ບ້ານດູແລຜູ້ສູງອາຍຸ ຄ່າຈ້າງນີ້ແມ່ນ 14,000 ເຖິງ 17,000. ບ່ອນເຮັດງານນີ້ແມ່ນຢູ່ສະໝຸດສາຄອນ ມີເຈົ້ານາຍສາມຄົນ ບໍ່ມີສັດລ້ຽງ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 68 ປີ ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ເນາະ. ງານທີແປດຈະເປັນງານແມ່ບ້ານພີ່ລ້ຽງນ້ອງ ຄ່າຈ້າງນີ້ແມ່ນ 12,000 ເຖິງ 14,000. ບ່ອນເຮັດງານນີ້ແມ່ນຢູ່ສະລະບູລີ ຂໍຄົນທີ່ໄປຢູ່ຕ່າງຈັງຫວັດກັບເຈົ້ານາຍໄດ້ ມີເຈົ້ານາຍສອງຄົນ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 6 ປີ ດູແລທຸກຢ່າງໃນສ່ວນຂອງນ້ອງເລີຍເນາະ. ສ່ວນໜ້າງານທີເກົ້າຈະເປັນແມ່ບ້ານທົ່ວໄປ ອັນນີ້ບ່ອນເຮັດງານນີ້ແມ່ນຢູ່ລັງສິດ ຄ່າຈ້າງກໍຄື 13,000 ມີເຈົ້ານາຍສາມຄົນ ມີໝາໜຶ່ງໂຕ ແມວໜຶ່ງໂຕ ຂໍຄົນທີ່ບໍ່ຢ້ານໝາຢ້ານແມວເນາະ. ງານສຸດທ້າຍ ງານທີ 10 ກໍຄືຕ້ອງການເປັນຄູ່ເດີ ໜ້າງານນີ້ແມ່ນຢູ່ສະແກ້ວ ຕ້ອງການເປັນຄູ່ເນາະ ກໍຄືຄ່າຈ້າງນາຍຈ້າງຈະໃຫ້ 13,000 ເຖິງ 14,000 ມີເຈົ້ານາຍສອງຄົນ ມີເດັກນ້ອຍສອງຄົນເນາະ ກໍຄືຂໍຄົນທີ່ເຮັດກັບເຂົ້າພໍໄດ້ ເພາະວ່າຕ້ອງໄປຊ່ອຍເປັນລູກມືເດີ. ສຳລັບຜູ້ໃດທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ແມ່ນມາສະໝັກໄດ້ເລີຍ ທີ່ຈະລັນສະໜິດວົງ 82/1 ເດີ. ເຮົາເປີດໃຫ້ບໍລິການທຸກມື້ ຕັ້ງແຕ່ເວລາ 8 ໂມງເຄິ່ງ ຮອດ 6 ໂມງເຄິ່ງ. ສຳລັບມື້ນີ້ລາໄປກ່ອນເດີທຸກຄົນ ສະບາຍດີ.